ຳຄາເຟ້ ອັນກິນມາຮອດແລ້ວເດີທຸກຄົນ. ຢ່າເຮືອກຫຼາຍ. ຮາໂລ ສະບາຍດີທຸກຄົນ. ສະບາຍດີ. ມື້ນີ້ເຮົາຊິມາກິນຕຳຢູ່ກອງໂຄເນາະ. ມື້ນີ້ກໍມາຮອດແລ້ວນະຄະ. ເອົາຕຳຄາເຟ້ຈານ. ບໍ່ເຍີະ. ເອົາເອັນຊີອີກໄມ້ໜຶ່ງ ໝໍ້ພໍດີ 30. ເອົາໄຂ່ລູກ ໄຂ່ລູກ ໄຂ່ລູກສີ່ໜ່ວຍ. ເຮົາກໍຊິໄປຫາບ່ອນນັ່ງກັນເນາະທຸກຄົນ. ມາເຖິງແລ້ວນະຄະ ແລ້ວກໍມາຮອດກອງໂຄແລ້ວ. ວິວໂຄດໄດ້ອະ. ອັນກິນມາຮອດແລ້ວເດີທຸກຄົນ. ຕຳເຂົ້າປຸ້ນເປັນຕາແຊບແຮງແທ້ ມີແມງອະໄລໄມ່ຮູ້ນະຄະ. ແມງວັນ ແມງຫົນນະຈ໊ະ. ມາ ມາທຸກຄົນ ມາກິນນຳກັນ. ມາ ມາທຸກຄົນ ມາເດີປຸ້. ເຂົ້າ ເຂົ້າ ເຂົ້າ. ເອົ້າ ນີ້ເຂົ້າໜຽວ ນົມ ນົມ ປີ້ງນົມ. ເອີ ປີ້ງນົມ ນົມ. ມື້ນີ້ມາກິນເຂົ້າຢູ່ກອງໂຄເນາະທຸກຄົນ ເພາະວ່າຢູ່ໃນຫ້ອງບໍ່ຮູ້ວ່າຊິກິນຫຍັງ. ມັນແບບເບື່ອອາຫານເກົ່າໆແລ້ວ. ບໍ່ເວົ້າລາວເອື້ອຍ. ເວົ້າພາສານີ້ລະ. If you don't understand, you can ask me. You understand? No. You say English? No. If you don't say, you say Lao. I'm buffalo. She don't speak English because she tell me she ມັນກະດຣາມາອີກແຫຼະ. ບອກໄຂ່ບໍ່ໃສ່. ໃຈເຢັນ ເຮົາບໍ່ແມ່ນຄົນດັງ ເຮົາບໍ່ດຣາມາເຂົາດອກ. Oh my god. ນ້ອງມີເວລີຊຸ່ມຊາມທຸກຄົນ. ຢ່າເຮືອກຫຼາຍ. ມັນເຮືອກ ມັນກິນເຮືອກອີ່ຫຼີ ເບິ່ງແມ. ຢ່າເຮືອກຫຼາຍບຸ. ບາດນີ້ກະຊຸມເຮົາຊິພາກັບແລ້ວເນາະທຸກຄົນ ຊິພາໄປເລາະແຄມຂອງລາວຈະເລີນ. ມາ ມາເຊັກອິນກັນກ່ອນ. ງົບມື້ນີ້ 82,000. ບັດນີ້ເຮົາກໍຊິໄປລາວຈະເລີນຕໍ່. ແມ່ນ ໄປລາວຈະເລີນເນາະ ຊິພາທຸກຄົນໄປທົວລາວຈະເລີນອີກ. ໂອເຄ ບັດນີ້ເຮົາກະຊິພາໄປເລາະລາວຈະເລີນເນາະທຸກຄົນ ໄປກັນເລີຍ. ບໍ່ຮູ້ວ່າຊິກິນຫຍັງຫັ້ນນະ ແຕ່ວ່າຕ້ອງໄປເລາະກ່ອນວ່າຊິກິນຫຍັງ. ເປົ້າໝາຍກໍຄືວ່າຊິພາກັນກິນກະແລັບເນາະ ແຕ່ເບິ່ງກ່ອນ. ລົດຄັນ ມາເລາະແຖວນີ້ກ່ອນບໍ່? ເລາະ ລົດຕຳ. ຂ້າງໜ້າພຸ້ນ ງາມແຮງ ແສງງາມແຮງ. ລາວຈະເລີນຢູ່ທີ່ສະຫວັນນະເຂດ. ໄປເດີ. ໂຊນນີ້ກ່ອນເນາະ. ໂອເຄ ຄືບໍ່ໄປລະ? ມັນສັ່ນໆເລີຍເນາະ ບໍ່ມີຂາຕັ້ງກ້ອງ. ໂຊນຂະໜົມຫວານ. ຄົນເຕັມຕຶງເລີຍ. ໂຊນກະແລັມ. ເລາະເບິ່ງກ່ອນ ຊິຕໍ່ໄປ. ຢາກອັນນີ້ ກິນບໍ່? ໂນ. ມັນອີ່ມ ບໍ່ຮູ້ຊິເຢີອີ່ຫຍັງ. ໄປກິນຮ້ານທີ່ເຮົາເຄີຍກິນເນາະ ແຕ່ຄືຊິສັ່ນ. ບັນຍາກາດ. ເອົາໄໝ? ແລ້ວໃຫ້ແດ່ ເອົາລົດໃດຄິດ? ລົດອະໄລອະ? ເໝືອນກັນເລີຍ ແລ້ວໂຕນີ້ ຊັອກໂກແລັດບໍ? ຊັອກໂກແລັດເອົາ ແມ່ນ ລົດທຸລຽນບໍ ຫຼືວານີລາ? ມີສອງລົດ ທຸລຽນ ລາ ຄາຄືກັນ ເອົາ ທຸລຽນ ທຸລຽນ ເອົາສອງຈອກບໍ ຫຼືຈອກໜຶ່ງ? ເອົາຈອກ ກິນແນວອື່ນມາແລ້ວ. ເຮົາກໍໄດ້ຊື້ກະແລັມມາທີ່ລຽບຮ້ອຍແລ້ວເນາະ ເຮົາກໍໄດ້ມານັ່ງກິນນີ້ເນາະ ນັ່ງກິນຢູ່ນີ້ແຫຼະ ບັນຍາກາດງາມດີ. ໃຜມີໂອກາດມາສະຫວັນນະເຂດກະຢ່າລືມແວ່ລາວຈະເລີນເນາະ ລາວຈະເລີນ ຄັນໄດ້ມາສະຫວັນຕ້ອງໄດ້ມາລາວຈະເລີນທຸກຄົນ. ກິນກັນເລີຍຄ່ະ. ເອົາເບິ່ງ ຊີມເບິ່ງເນາະ ມັນຊິແຊບບໍ່?